ໃນທ່າມກາງບັນຍາກາດແຫ່ງການຮັດແໜ້ນຄວາມສາມັກຄີ ແລະ ການຮ່ວມມືຮອບດ້ານການທະຫານລະຫວ່າງສອງຊາດສອງກອງທັບ ລາວ-ຣັດເຊຍ ໃຫ້ນັບມື້ເຂົ້າສູ່ລວງເລິກ, ປັດຈຸບັນຄະນະຝຶກອົບຮົມ ແລະ ພະນັກງານນັກຮົບຂອງກອງທັບປະຊາຊົນລາວ ແມ່ນພວມສຸມໃສ່ຖອດຖອນບົດຮຽນອັນລ້ຳຄ່າຈາກບັນດາຊ່ຽວຊານດ້ານການທະຫານທີ່ມີປະສົບການສູງຈາກກອງທັບແຫ່ງສະຫະພັນຣັດເຊຍ ໃນການຝຶກອົບຮົມຕີພິເສດພາຍໃຕ້ລະຫັດໄຕ້ຝຸ່ນ 2026. ການຝຶກອົບຮົມໃນຄັ້ງນີ້, ບັນດາຜູ້ຊ່ຽວຊານຈາກກອງທັບຣັດເຊຍໄດ້ດຳເນີນການຖ່າຍທອດບົດຮຽນ ພ້ອມທັງແນະນຳຍຸດທະວິທີການສູ້ຮົບບົນສະພາບພູມສັນຖານຕົວຈິງຢ່າງໃກ້ຊິດ. ເນື້ອໃນຕົ້ນຕໍແມ່ນເລັງໃສ່ການຝຶກແອບພາກສະໜາມ, ການກຳນົດຈຸດຍຸດທະສາດ ແລະ ເຕັກນິກຕີພິເສດໃນສະພາບແວດລ້ອມທີ່ກົດດັນ ແລະ ສັບສົນ, ເພື່ອເຮັດໃຫ້ພະນັກງານນັກຮົບກອງທັບປະຊາຊົນລາວມີຄວາມຊຳນິຊຳນານ, ເດັດດ່ຽວ, ໜັກແໜ້ນ ແລະ ສາມາດຮັບມືກັບທຸກສະຖານະການໄດ້ຢ່າງທັນການ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ຖືວ່າເພື່ອແນໃສ່ຮັດແໜ້ນຄວາມສາມັກຄີມິດຕະພາບ, ຄວາມໄວ້ວາງໃຈເຊິ່ງກັນແລະກັນເນາະ, ເພື່ອເສີມຂະຫຍາຍການພົວພັນຮ່ວມມືທາງດ້ານການທະຫານລະຫວ່າງສອງກອງທັບລາວ-ຣັດເຊຍເນາະ. ທັງສອງຝ່າຍກໍໄດ້ມີຄວາມເປັນເອກະພາບ, ໜຶ່ງ ຖືວ່າເອກະພາບກ່ຽວກັບຫົວບົດການຮັດແອບ, ສອງ ຖືວ່າການຝຶກການນຳໃຊ້ອາວຸດຍຸດໂທປະກອນ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວເຮັດໜ້າທີ່ສູ້ຮົບທາງບົກ, ທາງນ້ຳ ແລະ ທາງອາກາດຂອງຕີພິເສດ. ສາມ ແລະກໍຍົກລະດັບການຝຶກທາງດ້ານສິລະປະຍຸດ, ຍຸດທະວິທີຂອງຕີພິເສດ ໃຫ້ມີຄວາມຊຳນິຊຳນານ, ມີຄວາມຄ່ອງແຄ້ວວ່ອງໄວ ເພື່ອຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ປະຕິວັດສູ້ຮົບໃນລະດັບສູງໃຫ້ແກ່ກອງທັບປະຊາຊົນລາວ. ຜ່ານການຝຶກອົບຮົມຕົວຈິງ ເຫັນໄດ້ວ່າ ພະນັກງານນັກຮົບກອງທັບປະຊາຊົນລາວທຸກສະຫາຍ ແມ່ນມີຄວາມຕັດສິນໃຈສູງ, ມີລະບຽບວິໄນເຂັ້ມງວດ ແລະ ສາມາດກຳໄດ້ບັນດາເນື້ອໃນຈິດໃຈ, ບົດຮຽນ, ຍຸດທະວິທີທີ່ຄູຝຶກຖ່າຍທອດໃຫ້ໄດ້ເປັນຢ່າງດີ. ເຮົາຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມເປັນນັກຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາລົດ 2026 ໃນຄັ້ງນີ້, ເຊິ່ງໃນການຝຶກອົບຮົມໃນຄັ້ງນີ້ ພວກເຮົາສາມາດຖອດຖອນບົດຮຽນໄດ້ຫຼາຍ, ບໍ່ວ່າຈະເປັນພາກທິດສະດີ ຫຼືວ່າພາກປະຕິບັດຕົວຈິງ. ດັ່ງນັ້ນ, ພວກເຮົາຈະກຳແໜ້ນບັນດາເນື້ອໃນທີ່ຊ່ຽວຊານທາງຝ່າຍຣັດເຊຍໄດ້ຝຶກອົບຮົມໃຫ້ ເພື່ອນຳໄປໝູນໃຊ້ ແລະ ຖ່າຍທອດໃຫ້ບັນດາກົມກອງຂອງກອງທັບປະຊາຊົນລາວ ໃຫ້ນັບມື້ນັບເຂັ້ມແຂງ. ການຝຶກອົບຮົມຕີພິເສດໄຕ້ຝຸ່ນ 2026 ບໍ່ພຽງແຕ່ເປັນຂີດໝາຍແຫ່ງການພັດທະນາພະນັກງານນັກຮົບກອງທັບປະຊາຊົນລາວໃຫ້ກ້າວເຂົ້າສູ່ຄວາມທັນສະໄໝເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງສອງກອງທັບລາວ-ຣັດເຊຍໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ.